ຮັລໂຫຼ ເຈົ້າ ສະບາຍດີເນາະ ສຳລັບສະບາຍດີທຸກໆຄົນ. ສຳລັບມື້ນີ້ເນາະ ຂ້າພະເຈົ້າກະຈະມາ ເອີ້ນວ່າແຊກ່ຽວກັບຄວາມຮູ້ເລັກໆນ້ອຍໆ ກ່ຽວກັບການນຳໃຊ້ເຟສບຸກຂອງພວກເຮົາ. ດັ່ງທີ່ພວກເຮົາຮັບຮູ້ກັນແລ້ວເນາະ ສຳລັບເຟສບຸກນີ້ແມ່ນວ່າ ໂດຍສະເພາະກໍຄືປະຊາຊົນລາວພວກເຮົາ ກໍຖືວ່າການນຳໃຊ້ເຟສບຸກນີ້ກໍຄ່ອນຂ້າງທີ່ວ່າຈະຫຼາຍເນາະ ກໍຖືວ່າໃນອັດຕາສ່ວນຄ່ອນຂ້າງຈະຫຼາຍ ໂດຍສະເພາະຄົນລາວເຮົາມີປະມານຢູ່ 7 ລ້ານຄົນ. ແຕ່ວ່າສຳລັບນັກຮຽນ ນັກສຶກສາ ພ້ອມດ້ວຍພະນັກງານຕ່າງໆ ກໍຖືວ່ານຳໃຊ້ເຟສບຸກນີ້ມາຄ່ອນຂ້າງທີ່ວ່າຈະຫຼາຍ. ເພາະສະນັ້ນ ສຳລັບມື້ນີ້ເນາະ ຂ້າພະເຈົ້າເອງກໍຈະມາແຊຄວາມຮູ້ເລັກໆນ້ອຍໆ ກ່ຽວກັບ ເອີ້ນວ່າ ການນຳໃຊ້ເຟສບຸກ ແລ້ວກະໃຊ້ເຟສບຸກຈັ່ງໃດເພື່ອໃຫ້ມັນຖືກຕ້ອງ ແລ້ວກະເພື່ອວ່າເຮົາອາດຈະສາມາດແບບ ເອີ້ນວ່າຂາຍສິນຄ້າອອນລາຍສາມາດຈາກເຟສບຸກໄດ້ເນາະ. ໂອເຄ ຄັນຊັ້ນ ຄືທີ່ເຮົາຮັບຮູ້ກັນເນາະ ສຳລັບເອີ້ນວ່າເຟສບຸກນີ້ກໍແມ່ນວ່າທຸກຄົນ ໂດຍສະເພາະທຸກຄົນເຂົ້າໄປໃນເຟສບຸກນີ້ກໍເປັນເພື່ອວ່າຈະໄປ ເອີ້ນວ່າໄປຜ່ອນຄາຍ ໂດຍສະເພາະກໍແມ່ນວ່າໄປຊອກຫາຂໍ້ມູນຂ່າວສານຕ່າງໆ ແລ້ວກະອາດຈະໄປ ເອີ້ນວ່າຕິດຕາມ follow ເນາະ ໝູ່ຄູ່ ເອີ້ນວ່າເຂົາເຈົ້າມີການເຄື່ອນໄຫວອີ່ຫຍັງທີ່ເກີດຂຶ້ນເນາະ ອາດຈະເປັນໝູ່ຄູ່ ຄົນທີ່ເຮົາຮັກແພງ ຄົນທີ່ວ່າເປັນເພື່ອນກັບເຮົາຢູ່ໃນເຟສບຸກເນາະ. ນອກຈາກນັ້ນເອງ ເຮົາຍັງສາມາດ ເອີ້ນວ່າ ອັບຂໍ້ມູນຂ່າວສານຕ່າງໆຂອງເຮົາຂຶ້ນໄປໃນເຟສບຸກໄດ້ເນາະ. ແຕ່ວ່າໃນນີ້ເນາະ ກໍຈະມີຫຼາຍໆ ບາງອັນທີ່ວ່າເຮົາຄວນຈະເອົາໃຈໃສ່ ໂດຍສະເພາະເນາະ ສຳລັບການໃຊ້ເຟສບຸກນີ້ ຂ້າພະເຈົ້າກໍຢາກເຕືອນໜ້ອຍໜຶ່ງເນາະ ວ່າເຮົາຫັ້ນ ເພາະວ່າເຟສບຸກນີ້ມັນກໍຄ້າຍໆຄືກັນກັບ ເອີ້ນວ່າເປັນໂປຣໄຟລ໌ເນາະ ເປັນ ເອີ້ນວ່າປະຫວັດອັນໜຶ່ງຂອງເຮົາກໍໄດ້ເນາະ ທີ່ວ່າຢູ່ໃນໂຊຊຽວມີເດຍຫັ້ນເນາະ. ເພາະສະນັ້ນ ຖ້າວ່າປະຫວັດເຮົາດີເນາະ ຫຼືວ່າໂປຣໄຟລ໌ຂອງເຮົາດີ ກໍຈະເຮັດໃຫ້ເຮົາຫັ້ນມີຄວາມໜ້າເຊື່ອຖືຂຶ້ນ ແລ້ວກະຄົນທີ່ມາເປັນໝູ່ກັບເຮົາເນາະ ເຂົາເຈົ້າກະອາດຈະສາມາດ ອາດຈະມາຮ່ວມງານບໍ ຫຼືອາດຈະມາເຮັດທຸລະກິດຂອງເຮົາ ຖ້າວ່າໂປຣໄຟລ໌ຂອງພວກເຮົາຫັ້ນມັນມີໜ້າຄວາມເຊື່ອຖື ແລ້ວກະມີຄວາລິທີ ມີຄຸນນະພາບພຽງພໍເນາະ. ເພາະສະນັ້ນ ໃນນີ້ເຮົາຈະມາເຂົ້າກັນເລີຍ ກະໂດຍສະເພາະຄືອັນໜຶ່ງເນາະ ເອີ້ນວ່າເປັນທີ່ເຮົາຈະເຫັນຫຼັກໆ ກະທີ່ວ່າຢາກຈະແນະນຳກະຄືເປັນປະເພດພວກອາວາຕາເນາະ. ສຳລັບໂຕອາວາຕານີ້ເນາະ ຂ້າພະເຈົ້າກໍຢາກແນະນຳໃຫ້ທຸກຄົນຫັ້ນເນາະ ເຮົາມາສັງເກດເຫັນເນາະ ຄືເຟສບຸກຂອງຂ້າພະເຈົ້າເນາະ ໃນນີ້ ໂດຍສະເພາະຄືອາວາຕານີ້ແມ່ນວ່າຢາກໃຫ້ພວກເຮົາຫັ້ນໃສ່ ເອີ້ນວ່າໃສ່ຮູບເນາະ ຄືຈັ່ງຊີ້ ໃສ່ຮູບທີ່ວ່າອາດຈະເຫັນເປັນແບບຮູບຮ່າງໜ້າຕາທີ່ວ່າເປັນລະອຽດເນາະ ເປັນຮູບເຮົາແທ້ໆ ອາດຈະເຮົາຖ່າຍຮູບທີ່ວ່າແຈ້ງ ແລ້ວກະລະອຽດ ໂດຍສະເພາະເຮົາອາດຈະສາມາດຖ່າຍຮູບປະມານເຄິ່ງໂຕກໍໄດ້ ເພື່ອໃຫ້ເຂົາເຈົ້າຮັບຮູ້ວ່າ ນີ້ແມ່ນຜູ້ໃດ ເປັນຮູບຂອງເຮົາແທ້ໆເນາະ. ແລ້ວກະສິ່ງທີ່ສຳຄັນສຳລັບອາວາຕາເນາະ ຂ້າພະເຈົ້າກໍຢາກແນະນຳຕື່ມວ່າ ໃຫ້ເຮົາຫັ້ນໃສ່ຮູບຂອງເຮົາທີ່ແທ້ຈິງເນາະ ບໍ່ໃຫ້ເຮົາຄວນໃສ່ເປັນຮູບໂຕໝູ ໂຕໝາ ໂຕເປັດ ໂຕໄກ່ ຫຼືຮູບດອກໝອກດອກໄມ້ຕ່າງໆ ເພາະວ່າຖ້າວ່າເຮົາໃສ່ເປັນຮູບໂຕໝາ ໂຕເປັດ ໂຕໄກ່ຫຍັງຕ່າງໆ ເຮົາກໍຈະເປັນວັດຖຸ ຫຼືວ່າເປັນສິ່ງຂອງປະເພດນັ້ນ. ເພາະສະນັ້ນເນາະ ທີ່ສຳຄັນເຮົາກໍຄວນໃສ່ໃຫ້ມັນລະອຽດ ຈະແຈ້ງ ແລະກະງາມ ແລະກະສຳຄັນເນາະ ອາວາຕາກໍຄືແບບປະມານ 1 ຫຼືວ່າ 2 ເດືອນນີ້ ເຮົາກໍຄວນຈະປ່ຽນເທື່ອໜຶ່ງເນາະ ເພື່ອວ່າເຮັດໃຫ້ມີການ connection ກັບໝູ່ຄູ່ຂອງພວກເຮົາເນາະ ໃຫ້ເຂົາເຈົ້າເຫັນວ່າເຮົາມີການອັບເດດຫຍັງຕ່າງໆເນາະ. ສຳລັບໂຕອາວາຕານີ້ກໍຊິມີປະມານສ່ຳນີ້ເນາະ ໃຫ້ເອົາໃຈໃສ່ຕື່ມ. ສຳລັບບຸກຄົນໃດທີ່ວ່າກຳລັງໃສ່ເປັນຮູບໂຕໝູ ໂຕໝາ ໂຕເປັດ ໂຕໄກ່ ກໍຄວນຈະຫຼີກລ່ຽງເນາະ ໃຫ້ໃສ່ຮູບເປັນຂອງຕົວເອງແທ້ໆເນາະ. ສຳລັບໂຕທີສອງ ກະຂ້າພະເຈົ້າກະຈະມາແນະນຳກ່ຽວກັບເອີ້ນວ່າ cover ເນາະ. ສຳລັບ cover ນີ້ເນາະ cover ນີ້ແມ່ນໂຕໃດເນາະ? ສຳລັບ cover ເນາະ ກໍຄືຈະເປັນແບບນີ້ເນາະ ຄືຂອງຂ້າພະເຈົ້າທີ່ວ່າຂ້າພະເຈົ້າກຳລັງເຮັດຢູ່ ໂຕນີ້ແມ່ນວ່າ cover ເນາະ. ສຳລັບ cover ນີ້ເນາະ ຂ້າພະເຈົ້າກໍຢາກແນະນຳໃຫ້ທຸກຄົນວ່າ ເຮົາຕ້ອງຄວນມີການດີໄຊ ແລ້ວກໍໃຫ້ມັນລະອຽດ ແລ້ວກໍຈົບງາມ ໂດຍສະເພາະເນາະ ໃຫ້ເຮົາຮູ້ວ່າເຮົາຫັ້ນແມ່ນເປັນອາຊີບ ຫຼືວ່າການງານ professional ທາງດ້ານໃດ ໃຫ້ເຮົາດີໄຊອອກມາໃຫ້ມັນສວຍງາມເນາະ ໃຫ້ເຂົາເຈົ້າຮູ້ເຖິງວ່າ ຂໍ້ມູນຂ່າວສານອີ່ຫຍັງຕ່າງໆຂອງເຮົາ ວ່າໜ້າທີ່ການງານຂອງເຮົາ ໃຫ້ມັນສື່ອອກມາໄດ້. ຕົວຢ່າງ ສົມມຸດວ່າ ຖ້າວ່າເຮົາເຮັດຂາຍປະເພດເຄື່ອງພວກອອນລາຍເນາະ ເຮົາກໍອາດຈະສາມາດເອົາເບີໂທລະສັບ ຫຼືວ່າດີໄຊອອກມາເປັນເສື້ອຜ້າເປັນຫຍັງກໍໄດ້ເນາະ ໃຫ້ເຂົາເຈົ້າຮູ້ວ່າດຽວນີ້ເຮົາກຳລັງເຮັດຫຍັງຢູ່ເນາະ. ສຳລັບຕົວນີ້ເນາະ ສ່ວນຕົວນີ້ໃຫ້ເອົາໃຈໃສ່ຕື່ມເນາະ ສຳລັບຕົວ cover ສຳລັບ Facebook ນີ້ເນາະ. ແລະ ເຮົາຈະມາເບິ່ງໂຕຕໍ່ໄປກັນເລີຍເນາະ ກໍຄືໂຕສຳລັບໂຕຕໍ່ໄປກໍແມ່ນກ່ຽວກັບ ເອີ້ນວ່າບັນດາຂໍ້ມູນຂ່າວສານຫຍັງຕ່າງໆເນາະ. ໂອເຄ ແປັບໜຶ່ງເນາະ ດຽວປ່ຽນພາສາລາວກ່ອນ ເພາະວ່າເອີ້ນວ່າຂໍ້ມູນຂ່າວສານ ປະຫວັດຕ່າງໆເນາະ. ສຳລັບຕົວນີ້ແມ່ນຕົວໃດ? ສຳລັບຕົວນີ້ເນາະ ມັນຈະເປັນປະເພດພວກຕົວນີ້ເນາະ. ສຳລັບຄືໃນນີ້ເນາະ ແມ່ນວ່າຢາກໃຫ້ທຸກຄົນຫັ້ນ ເອີ້ນວ່າ ເຮົາຈະຕ້ອງໄດ້ເຮັດໃຫ້ລະອຽດ ເອີ້ນວ່າປະຫວັດຂອງພວກເຮົາເນາະ. ອາດຈະແບບວ່ານັບຕັ້ງແຕ່ເຮົາຮຽນມາຕັ້ງແຕ່ມະຫາໄລ ມາສເຕີບໍ ຫຼືວ່າເປັນ PhD ຫຍັງຕ່າງໆ ຫຼືປັດຈຸບັນນີ້ເຮົາເຮັດວຽກຢູ່ໃສເນາະ ແລ້ວກະ ຫຼືປັດຈຸບັນນີ້ເນາະ ເຮົາຫັ້ນນອກຈາກເຮັດວຽກປະຈຳແລ້ວ ເຮົາເຮັດວຽກອີ່ຫຍັງແດ່ ແລ້ວກະຄວາມສາມາດຂອງເຮົາສາມາດເຮັດຫຍັງແດ່. ເພາະວ່າໃນນີ້ເນາະ ເວລາຄົນທີ່ເຂົ້າມາເບິ່ງໂປຣໄຟລ໌ຂອງເຮົາ ບາງຄົນເຂົາເຈົ້າກໍຈະມາກວດ ແລ້ວກໍມາສັງເກດເບິ່ງວ່າອາຊີບການງານຂອງເຮົາແມ່ນຫຍັງ ຄວາມສາມາດຂອງເຮົາແມ່ນຫຍັງ. ຖ້າວ່າເຮົາມີຄວາມສາມາດ ບາງທີເຂົາອາດຈະແບບຕ້ອງການຄົນທີ່ຮ່ວມງານນຳ ຫຼືວ່າເຮັດວຽກງານອີ່ຫຍັງຕ່າງໆເນາະ ໂດຍສະເພາະ. ເພາະສະນັ້ນເນາະ ຕົວນີ້ເຮົາກໍຄວນຈະຕ້ອງໄດ້ເອົາໃຈໃສ່ ຕ້ອງໄດ້ໃຫ້ໃສ່ລະອຽດອີ່ຫຍັງຕ່າງໆຢູ່ໃນນີ້ເນາະ ເພື່ອວ່າໃຫ້ເຂົາເຈົ້າຮູ້ວ່າເຮົາ ໜ້າທີ່ການງານ ຫຼືວ່າເຮັດວຽກຂອງເຮົາຫັ້ນ ເຮົາເຮັດອີ່ຫຍັງແດ່ເນາະ. ສຳລັບຕົວນີ້ກໍເຮົາຄວນໃສ່ລະອຽດຂອງພວກເຮົາ ຄືຂ້າພະເຈົ້າເອງ ຂ້າພະເຈົ້າກໍໃສ່ເບິດເນາະ ວ່າເຈົ້າຮຽນຢູ່ໃສ ເຮັດວຽກຫຍັງໆຕ່າງໆ ຢູ່ໃສແດ່ເນາະ. ອັນນັ້ນກໍຈະເປັນຢູ່ປະມານສາມຢ່າງເນາະ ທີ່ວ່າເຮົາຄວນຈະເອົາໃຈໃສ່ຫຼັກໆເນາະ. ສຳລັບໂຕຕໍ່ມາເນາະ ຂ້າພະເຈົ້າກະຈະມາແນະນຳກ່ຽວກັບ ເອີ້ນວ່າ ການທີ່ວ່າເຮົາຫັ້ນ ໂດຍສະເພາະໃຫ້ທຸກຄົນຮັບຮູ້ວ່າ ສຳລັບ Facebook ເນາະ ເວົ້າເລື່ອງເຕັກນິກຫັ້ນນະ ມັນຈະໃຊ້ເອີ້ນວ່າເປັນຄຳສັ່ງ ຫຼືວ່າເປັນພາສາເອີ້ນວ່າ Erlang ເນາະ Erlang. ໂອເຄ ສຳລັບພາສາ Erlang ນີ້ແມ່ນຫຍັງ? ພາສາ Erlang ນີ້ຄວາມໝາຍວ່າ ຢູ່ໃນອັນນັ້ນ ມັນຈະເປັນພາສາທີ່ວ່າໂດຍສະເພາະທີ່ວ່າເຮົາຫັ້ນ ເຮົາໂພສ ເອີ້ນວ່າສະເຕຕັສອັນໃດອັນໜຶ່ງຂຶ້ນມາເນາະ ມັນຈະເອີ້ນວ່າປາກົດໃຫ້ທຸກໆຄົນຫັ້ນເຫັນ ໂດຍສະເພາະຄົນທີ່ວ່າເປັນຍາດຕິພີ່ນ້ອງ ເປັນໝູ່ກັບເຮົາເນາະ ແລະກະກັບບຸກຄົນທີ່ວ່າເຮົາໄດ້ມີການພົວພັນກັນຕະຫຼອດ ໂດຍສະເພາະທີ່ວ່າເຮົາໄປກົດໄລ ໄປຄອມເມັນ ຫຼືວ່າໄປແຊອີ່ຫຍັງບົດຂອງເຂົາເຈົ້າ ຫຼືວ່າເຮົາໄດ້ມີການຄອນເນັກຊັນກັບເຂົາເຈົ້າຕະຫຼອດ. ເພາະສະນັ້ນ ສຳລັບພາສາ Erlang ທີ່ວ່ານຳໃຊ້ຢູ່ໃນ Facebook ນີ້ເນາະ ມັນຈະປາກົດໃຫ້ເຫັນ ເອີ້ນວ່າເປັນອັດຕະໂນມັດ ຢູ່ໃນເອີ້ນວ່າ News Feed ເນາະ ຂອງຄົນອື່ນຫັ້ນເນາະ. ເພາະສະນັ້ນ ເວລາໂດຍ ອັນ ຕົວນີ້ຕົວຢ່າງ ຂ້າພະເຈົ້າຈະຍົກຕົວຢ່າງ ເວລາເຮົາໂພສ ເອີ້ນວ່າບົດຄວາມອັນໃດອັນໜຶ່ງຂຶ້ນມາຢູ່ໃນ Facebook ຂອງພວກເຮົາເນາະ ບໍ່ໝາຍຄວາມວ່າເວລາເຮົາມີໝູ່ຢູ່ 5,000 ຄົນເນາະ ໝູ່ຂອງເຮົາ 5,000 ຄົນຫັ້ນຈະເຫັນເບິດ ບໍ່ແມ່ນເນາະ. ໃນນັ້ນມັນຈະໃຫ້ທຸກຄົນເຫັນຢູ່ໃນ ເອີ້ນວ່າຢູ່ໃນ News Feed ເນາະ ຂອງຄົນອື່ນຫັ້ນ ກໍຄືວ່າໂດຍສະເພາະແມ່ນບຸກຄົນທີ່ວ່າໄດ້ພົວພັນກັບເຮົາຫຼາຍ ໄດ້ມີການກົດໄລກົດແຊເປັນໝູ່ກັບເຮົາດົນ ໄດ້ມີການຄອນເນັກຊັນ. ເພາະສະນັ້ນ ເວລາເຮົາໂພສຂໍ້ຄວາມຫຍັງໃດຂຶ້ນໄປ ຫຼືວ່າໂພສຮູບຂຶ້ນໄປເນາະ ບຸກຄົນທີ່ວ່າຄອນເນັກກັບເຮົາຫຼາຍ ມັນຈະເຫັນຕະຫຼອດກັບຂໍ້ມູນຂອງເຮົາ. ແຕ່ວ່າກົງກັນຂ້າມ ສຳລັບບຸກຄົນທີ່ແບບວ່າບໍ່ໄດ້ຄອນເນັກກັບເຮົາ ບໍ່ໄດ້ສື່ສານກັບເຮົາ ຫຼືວ່າແອັດເຮົາໄປເປັນໝູ່ຊື່ໆ ແຕ່ວ່າບໍ່ໄດ້ຄອນເນັກກັບເຮົາ ມັນກະຈະບໍ່ສາມາດເຫັນ ເອີ້ນວ່າໂພສ ຫຼືວ່າ News Feed ທີ່ວ່າເຮົາໂພສຂຶ້ນໄປໃນ Facebook ຫັ້ນເນາະ. ເພາະສະນັ້ນເນາະ ເຮົາກໍຄວນຈະແບບວ່າພະຍາຍາມເນາະ ເອີ້ນວ່າໄປກົດໄລກົດແຊ ຫຼືໄປຄອມເມັນອີ່ຫຍັງຕ່າງໆຂອງໝູ່ທີ່ວ່າເຮົາແອັດເນາະ. ເພາະສະນັ້ນ ຖ້າວ່າເຮົາບໍ່ແອັດເຂົາເຈົ້າ ຫຼືວ່າບໍ່ໄປຄອນເນັກກັບເຂົາເຈົ້າ ເວລາທີ່ເຮົາໂພສຂໍ້ຄວາມອີ່ຫຍັງຂຶ້ນໄປ ບາງທີເຮົາກໍຈະບໍ່ເຫັນ ເອີ້ນວ່າຂໍ້ຄວາມຂອງເຮົາເນາະ. ເພາະສະນັ້ນເນາະ ໃນນີ້ກໍຄືວ່າຂ້າພະເຈົ້າກໍຢາກໃຫ້ທຸກຄົນຫັ້ນຕ້ອງໄດ້ໄປເມກເຟຣນກັບໝູ່ຄູ່ອີ່ຫຍັງຕ່າງໆເນາະ. ຢູ່ໃນນີ້ເນາະ ສຳລັບເມກເຟຣນ ກໍທຸກຄົນກໍໜ້າຈະຮັບຮູ້ບ່ອນວ່າ ເຟສບຸກນີ້ເນາະ ມັນສາມາດ ເຮົາກຳນົດໄດ້ ມີໝູ່ຢູ່ໃນເຟສບຸກຂອງເຮົາປະມານຢູ່ 5,000 ຄົນເນາະ. ສຳລັບມີແຕ່ 5,000 ຄົນ ແຕ່ວ່າກາຍ 5,000 ຄົນໄປແລ້ວ ເຮົາຈະບໍ່ສາມາດແອັດເຟຣນເປັນໝູ່ກັບເຮົາໄດ້ອີກ. ເພາະສະນັ້ນໃນນີ້ເຟສບຸກມັນຈຶ່ງແບບວ່າ ເວລາເຮົາມີໝູ່ 5,000 ຄົນຢູ່ ແຕ່ວ່າສຳລັບໝູ່ໃດທີ່ວ່າບໍ່ໄດ້ມີການພົວພັນຄອນເນັກກັບເຮົາ ກໍບໍ່ສາມາດທີ່ຈະແບບເຫັນໂພສຫຍັງຕ່າງໆທີ່ເຮົາໂພສຂຶ້ນໃນນີ້. ເພາະສະນັ້ນເຟສບຸກຈຶ່ງແບບວ່າໃຫ້ເຮົາຈະຕ້ອງໄດ້ມີ ເວລາເຮົາເປັນໝູ່ກັບໃຜ ກໍຄວນໃຫ້ເປັນໝູ່ແທ້ໆ ໃຫ້ເປັນໝູ່ທີ່ວ່າມີຄຸນນະພາບ ບໍ່ແມ່ນວ່າເຮົາເປັນໝູ່ທີ່ວ່າແອັດໆໄປເລີຍ ແລ້ວກໍບໍ່ໄດ້ຄອນເນັກຫຍັງກັບເຮົາ ຫຼືວ່າເປັນໝູ່ທີ່ມາແອັດເຮົາ ແລ້ວກໍບໍ່ໄດ້ຮູ້ເຮົາຈັ່ງຊີ້ ບໍ່ໄດ້ຄອນເນັກກັບເຮົາເນາະ. ເພາະສະນັ້ນໂຕນີ້ເນາະ ສຳລັບໃຜທີ່ວ່າຍັງບໍ່ທັນໄດ້ມີໝູ່ຄົບ 5,000 ຄົນເນາະ ໃນນີ້ຂ້າພະເຈົ້າກໍຈະມີວິທີເລັກໆນ້ອຍໆ ທີ່ວ່າອາດຈະແບ່ງປັນ ເອີ້ນວ່າເຮົາຊິແບບວ່າໄປເປັນໝູ່ເປັນເພື່ອນກັບໃຜແດ່ ຄວນຊິໄປເປັນໝູ່ ເລືອກເອົາໝູ່ແນວໃດເນາະ. ກະຈະມີຈຸດປະສົງຄືຈັ່ງຊີ້ເນາະ ເວລາທີ່ເຮົາໄປເປັນເພື່ອນກັບຄົນອື່ນຈັ່ງຊີ້ເນາະ. ຕົວຢ່າງຄືຂ້າພະເຈົ້ານີ້ເນາະ ຂ້າພະເຈົ້າຈະມີຢູ່ເພື່ອນຢູ່ປັດຈຸບັນນີ້ປະມານຢູ່ 3,084 ຄົນເນາະ. ໃນນີ້ຂ້າພະເຈົ້າປັດຈຸບັນນີ້ຍັງອີກ 2,000 ກວ່າ 1,000 ປາຍເນາະ ເກືອບ 2,000 ນີ້ແຫຼະ. ແຕ່ວ່າຂ້າພະເຈົ້າກໍຈະຄ່ອຍແອັດໄປ ກໍຈະເບິ່ງວ່າ ຖ້າວ່າໃຜທີ່ແບບວ່າເປັນໝູ່ ໜຶ່ງເນາະ ບໍ່ມີໂປຣໄຟລະອຽດ ແລ້ວກໍສອງມາບໍ່ມີຮູບ ສາມມາໂປຣໄຟບໍ່ໜ້າສົນໃຈ ມີແຕ່ໂພສແນວຫຼິ້ນໆ ຈັ່ງຊີ້ ຂ້າພະເຈົ້າກໍຈະບໍ່ແອັດເນາະ. ຂ້າພະເຈົ້າຈະເບິ່ງໂປຣໄຟກ່ອນທີ່ຈະແອັດ ໂດຍສະເພາະປັດຈຸບັນນີ້ ຂ້າພະເຈົ້າກໍຈະສະແກນເບິ່ງວ່າໝູ່ແບບໃດຈຶ່ງຈະແອັດ. ຄັນວ່າໝູ່ບໍ່ມີ ສາມາດໃຫ້ຄວາມຮູ້ ຫຼືວ່າບໍ່ແມ່ນເປັນລູກຄ້າຂອງເຮົາແທ້ໆ ເຮົາກໍຈະບໍ່ແອັດມາເປັນໝູ່ເນາະ. ໃນນີ້ກໍຈະມີຂໍ້ແນະນຳ ໂດຍສະເພາະເວລາທີ່ເຮົາແອັດທຸກຄົນເຂົ້າໄປເປັນໝູ່ໃນນີ້ເນາະ. ອັນໜຶ່ງ ເຮົາຄວນຈະແອັດເຟຣນຫັ້ນນະ ເປັນໝູ່ຫັ້ນ ຄວນຈະແອັດໝູ່ຫັ້ນທີ່ດີກວ່າເຮົາ ອັນໜຶ່ງເນາະ ສອງ ເກັ່ງກວ່າເຮົາ ສາມ ອາດຈະລວຍກວ່າເຮົາເນາະ ສີ່ ອາດຈະມີຄວາມສາມາດອີ່ຫຍັງພິເສດ ອີ່ຫຍັງຕ່າງໆເນາະ ທີ່ວ່າເໜືອກວ່າເຮົາ ຫຼືວ່າອາດຈະດີກວ່າເຮົາ ເຮົາຄວນຈະແອັດເຂົາເຈົ້າ. ແລ້ວກະໂດຍສະເພາະເນາະ ເວລາເຮົາແອັດເພື່ອນຫັ້ນນະ ໃຫ້ເຮົາຄວນເບິ່ງວ່າ ອັນນັ້ນ ໃຫ້ເຮົາຄວນວ່າເບິ່ງວ່າລູກຄ້າທີ່ວ່າເປັນລູກຄ້າຂອງເຮົາແທ້ໆນະ. ໃນນີ້ຄວາມໝາຍຢາກຈະບອກວ່າ ໂດຍສະເພາະເວລາທີ່ເຮົາຂາຍເຄື່ອງອອນລາຍເນາະ ຂາຍສິນຄ້າອີ່ຫຍັງກໍຕາມ ເຮົາຈະເບິ່ງວ່າລູກຄ້າກຸ່ມໃດ ເປົ້າໝາຍໃດທີ່ວ່າຈະສາມາດເປັນລູກຄ້າຂອງເຮົາຫັ້ນໄດ້. ຖ້າວ່າສາມາດເປັນລູກຄ້າຂອງເຮົາໄດ້ ເຮົາກໍຈະພະຍາຍາມແອັດບຸກຄົນດັ່ງກ່າວນັ້ນເນາະ. ເພາະສະນັ້ນໃນນີ້ເນາະ ກໍຈະແນະນຳໃຫ້ທຸກຄົນຫັ້ນຮູ້ເນາະ ເວລາເຮົາແອັດໝູ່ອີ່ຫຍັງຕ່າງໆເນາະ. ໂອເຄ ສຳລັບຄລິບໂຕນີ້ເນາະ ກໍຊິປະມານສ່ຳນີ້ ແຕ່ວ່າຢູ່ໃນວິດີໂອຊຸດໜ້າ ຫຼືວ່າຄລິບໜ້າ ກໍຊິພະຍາຍາມ ກໍຈະມີເລື່ອງລາວ ຫຼືວ່າຂໍ້ມູນຄວາມຮູ້ໃໝ່ໆ. ສຳລັບໂຕນີ້ກໍຈະເປັນຄລິບທີ່ແບບວ່າຂໍ້ມູນສຳລັບພື້ນຖານ ແລະກໍເບສິກໃຫ້ທຸກໆຄົນໄປນຳໃຊ້ເນາະ. ໂດຍສະເພາະໃຜທີ່ວ່າກຳລັງຫຼິ້ນເຟສບຸກຢູ່ ໃຫ້ຈື່ໄວ້ວ່າ ຄໍເວີເນາະ ອາວາຕາ ຫຼືວ່າຂໍ້ມູນຕ່າງໆ ໃຫ້ເຮົາໃສ່ລະອຽດ ໝູ່ຄູ່ຂອງພວກເຮົາ ເວລາເຮົາແອັດເນາະ ເຮົາຄວນແອັດໝູ່ແບບໃດທີ່ຈະມາເປັນໝູ່ຂອງພວກເຮົາເນາະ. ໂອເຄ ສຳລັບວິດີໂອນີ້ກໍຊິຈົບພຽງເທົ່ານີ້ເນາະ ແລ້ວເຮົາຈະເຈີກັນໃໝ່ຢູ່ໃນວິດີໂອຊຸດໜ້າ. ໂອເຄ ຂໍຂອບໃຈຫຼາຍໆ ບາຍບາຍ.